ອັບເດດເຫດການເຮືອໂດຍສານລົ້ມທີ່ເມືອງປາກອູ ແຂວງຫຼວງພະບາງ, ຂ່າວອອກມາລ່າສຸດຄືມີຜູ້ສູນຫາຍສາມຄົນ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເຫດການເຮືອລົ້ມທີ່ເກີດຂຶ້ນຢູ່ເມືອງປາກອູ ຂອງແຂວງຫຼວງພະບາງ, ເຊິ່ງວ່າເຮົາໄດ້ນຳສະເໜີໄປມື້ວານນີ້ ກໍຖືວ່າໄດ້ຮັບຄວາມສົນໃຈຈາກສັງຄົມຄ່ອນຂ້າງທີ່ຈະຫຼາຍ, ເນື່ອງຈາກວ່າເປັນເຫດການທີ່ມັນບໍ່ຄາດຄິດທີ່ມັນເກີດຂຶ້ນ, ເນື່ອງຈາກວ່າເຮືອໄປຕຳກັບໂງ່ນຫີນ ຈຶ່ງເຮັດໃຫ້ເຮືອລົ້ມທັນທີ. ຂ່າວອອກມາເບື້ອງຕົ້ນແມ່ນບໍ່ມີຜູ້ສູນຫາຍ ຫຼືວ່າເສຍຊີວິດ, ແຕ່ວ່າສະຫຼຸບແລ້ວເນາະ ກໍຄືມີຜູ້ສູນຫາຍສາມຄົນ, ເປັນເດັກນ້ອຍສອງຄົນ ແລະກໍຜູ້ຍິງໜຶ່ງຄົນ. ການລາຍງານຂ່າວລ່າສຸດຍັງບໍ່ພົບຜູ້ສູນຫາຍໃນເຫດການເຮືອລົ້ມຢູ່ເມືອງປາກອູ, ພົບແຕ່ເຄື່ອງຂອງນັກທ່ອງທ່ຽວຢັງຢາຍຢູ່ໜ້ານ້ຳ. ໜ່ວຍກູ້ໄພກາແດງຫຼວງພະບາງລາຍງານໃນວັນທີ 19 ທັນວາ ປີ 2025 ທີມອາສາກູ້ໄພໄດ້ລົງນ້ຳຄົ້ນຫາຜູ້ສູນຫາຍຈາກເຫດການເຮືອຕຳໂງ່ນຫີນ ເຂດຖ້ຳຕິ່ງ. ຕອນນີ້ແມ່ນຍັງບໍ່ພົບເຫັນຜູ້ທີ່ວ່າສູນຫາຍທີ່ວ່າໄດ້ຮັບແຈ້ງ. ທີມກູ້ໄພສາມາດກູ້ກະເປົາເຄື່ອງຂອງຜູ້ໂດຍສານຈຳນວນໜຶ່ງ ແລະ ກໍຈະສືບຕໍ່ຄົ້ນຫາຜູ້ທີ່ວ່າສູນຫາຍໃນມື້ຕໍ່ໄປ. ກູ້ໄພຂໍຄວາມຮ່ວມມືນຳພໍ່ແມ່ປະຊາຊົນທີ່ວ່າຢູ່ລຽບຕາມຝັ່ງແມ່ນ້ຳຂອງ, ຖ້າວ່າພົບເຫັນເບາະແສທີ່ຕ້ອງສົງໄສ, ກະລຸນາແຈ້ງມາທີ່ທີມກູ້ໄພທີ່ເບີໂທ 0711625 ໄດ້ຕະຫຼອດ 24 ຊົ່ວໂມງ. ແລະ ຂໍ້ມູນເບື້ອງຕົ້ນຈາກນ້ອງຊາຍຂອງຜູ້ທີ່ວ່າສູນຫາຍ ຊື່ທ້າວເຈຍເຮີ ຢູ່ບ້ານຄົນແອກ ໄດ້ຮູ້ວ່າ ກໍຄືຍິງຜູ້ທີ່ວ່າສູນຫາຍກັບລູກນ້ອຍສອງຄົນ ແມ່ນເປັນເອື້ອຍແທ້ໆຂອງລາວ ແລະ ມີຫຼານນ້ອຍອີກສອງຄົນ ຊື່ສຸກ ອາຍຸ 3 ປີ ແລະ ຊື່ນາງໄມເຮີ ອາຍຸຄື 1 ປີ. ຕອນນີ້ທັງສາມຄົນແມ່ນຫາຍໄປກັບນ້ຳ, ໜີອອກຈາກເຮືອບໍ່ທັນ ເນື່ອງຈາກວ່າທັງສາມຄົນນັ່ງຢູ່ສ່ວນຫົວຂອງເຮືອ, ເຊິ່ງເປັນຈຸດທີ່ຕຳໂງ່ນຫີນ ແລະ ກໍເປັນສ່ວນທີ່ຈົມລົງນ້ຳກ່ອນໝູ່. ບວກກັບວ່າຕ້ອງຮັບຜິດຊອບລູກນ້ອຍອີກສອງຄົນ, ຈຶ່ງບໍ່ສາມາດທີ່ຈະໜີອອກຈາກເຮືອໄດ້ທັນແບບນັກທ່ອງທ່ຽວຄົນອື່ນໆ. ເຊິ່ງຜ່ານມາແລ້ວ 1 ວັນ ຍັງບໍ່ພົບທັງສາມແມ່ລູກ, ຄາດວ່າ 1 ຫາ 2 ວັນໜ້າຈະພົບ. ອັນນີ້ກໍຄືເນື້ອໃນຂອງຂ່າວເນາະ, ກໍຄືເລື່ອງລາວທີ່ມັນເກີດຂຶ້ນ, ກໍຄືຫວັງວ່າມັນຈະມີປາຕິຫານເນາະ, ເພາະວ່າເຫດການມື້ວານລາຍງານໄປກໍຄື ເບື້ອງຕົ້ນບອກວ່າບໍ່ມີຜູ້ສູນຫາຍ, ແຕ່ພໍຂຶ້ນມານັບກັນແລ້ວ ນັກທ່ອງທ່ຽວທີ່ເປັນຄົນຕ່າງຊາດຖືວ່າຄົບໝົດທຸກຄົນ, ແຕ່ວ່າຜູ້ທີ່ສູນຫາຍນີ້ເປັນຄົນລາວ, ເປັນຄົນຊົນເຜົ່າ, ກໍຄືຄົນຊົນເຜົ່າມົ້ງເນາະ, ເຊິ່ງວ່າມີເດັກນ້ອຍສອງຄົນ 3 ປີກັບ 1 ປີ ແລ້ວກໍແມ່ເນາະ ທີ່ວ່າຢູ່ນຳກັນໃນສ່ວນຂອງຫົວເຮືອ. ກໍຄືຕອນນີ້ເຈົ້າໜ້າທີ່ທາງບົກທາງນ້ຳກໍຊ່ວຍກັນພະຍາຍາມທີ່ຈະຕາມຫາຢ່າງໜັກ ແລະ ກໍຝາກເຖິງຜູ້ທີ່ວ່າຢູ່ຕອນລຸ່ມຂອງນ້ຳຂອງ, ຖ້າວ່າພົບເບາະແສແມ່ ຫຼືວ່າລູກ, ກະລຸນາແຈ້ງໄປທີ່ກູ້ໄພຢ່າງດ່ວນເນາະ. ຖ້າວ່າມີຊີວິດຢູ່ກໍຈະໄດ້ຊ່ວຍທັນ, ແຕ່ຖ້າວ່າບໍ່ມີປາຕິຫານກໍຈຳເປັນເນາະ ຕິດຕໍ່ໄປທີ່ເບີ 0711625 ໄດ້ຕະຫຼອດ 24 ຊົ່ວໂມງ. ອັນນີ້ກໍຄືເບີກູ້ໄພຂອງຫຼວງພະບາງ. ບັດນີ້ເຮົາມາເບິ່ງອີກໜຶ່ງຂ່າວ ກໍຄືລາວ ແລະ ໄທໄດ້ສືບຕໍ່ການຊື້ຂາຍໄຟຟ້າ ແລະ ກໍຫາລືບັນຫາເລື່ອງຂອງການນຳເຂົ້ານ້ຳມັນເຊື້ອໄຟ ທີ່ກຳລັງເປັນປະເດັນຢູ່ໃນປັດຈຸບັນ, ເຊິ່ງວ່າເນື້ອໃນຂອງຂ່າວໄດ້ມາຈາກແຟນເພຈໜັງສືພິມລາວພັດທະນາ. ວັນທີ 16 ທັນວາ 2025 ໃນເວລາ 14 ໂມງ 30 ນາທີຜ່ານມາ, ທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ແຫ່ງ ສປປ ລາວ ພ້ອມດ້ວຍຄະນະ ໄດ້ເຄື່ອນໄຫວວຽກງານຢູ່ທີ່ລາຊະອານາຈັກໄທ. ໃນໂອກາດວັນດຽວກັນນັ້ນ ໄດ້ພົບປະຢ້ຽມຢາມທ່ານ ອັດທະພົນ ເລີກພິບູນ ລັດຖະມົນຕີກະຊວງພະລັງງານແຫ່ງລາຊະອານາຈັກໄທ. ການພົບປະໃນຄັ້ງນີ້ແມ່ນເພື່ອເປັນການສືບຕໍ່ການຮ່ວມມືດ້ານພະລັງງານຂອງສອງປະເທດ, ເປັນຕົ້ນດ້ານການຊື້ຂາຍໄຟຟ້າ ແລະ ກະໄດ້ແລກປ່ຽນຄວາມຄິດຄວາມເຫັນໃນການຮ່ວມມືພັດທະນາແຫຼ່ງພະລັງງານໄຟຟ້າທີ່ສະອາດ ເພື່ອໃຫ້ສາມາດບັນລຸ ກໍຄື Net Zero Emission ພາຍໃນປີ 2050. ນອກນີ້ທັງສອງຝ່າຍກໍໄດ້ແລກປ່ຽນຂໍ້ມູນກ່ຽວກັບການນຳເຂົ້ານ້ຳມັນເຊື້ອໄຟ, ໂດຍສະເພາະການແຈ້ງຂອງຝ່າຍໄທທີ່ຫ້າມນຳເຂົ້ານ້ຳມັນທີ່ດ່ານຊ່ອງເມັກ ແລະ ກໍຢືນຢັນວ່າການນຳເຂົ້ານ້ຳມັນທີ່ດ່ານດັ່ງກ່າວ ກໍແມ່ນການນຳເຂົ້າມາແບບປົກກະຕິທີ່ນຳໃຊ້ພາຍໃນປະເທດຂອງ ສປປ ລາວ ເທົ່ານັ້ນ. ພ້ອມທັງຍິນດີທີ່ຈະແລກປ່ຽນຂໍ້ມູນປະລິມານການນຳເຂົ້າ ແລະ ກະປາຍທາງນຳສົ່ງນ້ຳມັນໃຫ້ກັບຝ່າຍໄທ, ໂດຍໃຫ້ມີການແຕ່ງຕັ້ງຄະນະເຮັດວຽກຮ່ວມກັນໃນວຽກງານນີ້. ອັນນີ້ກໍຄືເນື້ອໃນຂອງຂ່າວ ເລື່ອງຂອງການປຶກສາຫາລືເລື່ອງຂອງພະລັງງານໄຟຟ້າ ແລະ ກໍເລື່ອງຂອງການນຳເຂົ້າສົ່ງອອກນ້ຳມັນເນາະ, ເພາະວ່າຕອນນີ້ຖືວ່າເປັນບັນຫາໃຫຍ່ ເລື່ອງນ້ຳມັນຖືວ່າເປັນປະເດັນທີ່ຕ້ອງໄດ້ເລັ່ງດ່ວນໃນເລື່ອງຂອງການແກ້ໄຂ. ຖ້າວ່າຊ້າກວ່ານີ້ກໍຈະເຮັດໃຫ້ພີ່ນ້ອງທີ່ວ່າຢູ່ທາງພາກໃຕ້ຄ່ອນຂ້າງທີ່ຈະລຳບາກຢ່າງແນ່ນອນ ເນື່ອງຈາກວ່າຂາດແຄນນ້ຳມັນ. ເພາະວ່າກ່ອນໜ້ານີ້ກໍຄືກອງທັບພາກທີ 2 ເນາະ ຂອງໄທ ກໍຄືມີການສັ່ງໂຈະການນຳເຂົ້ານ້ຳມັນຂອງ ສປປ ລາວ ທີ່ດ່ານຊ່ອງເມັກ ເຊິ່ງວ່າເຮັດໃຫ້ລົດນ້ຳມັນຕິດອັ່ງກັນຄ່ອນຂ້າງທີ່ຈະ ຈະຫຼາຍນັບເປັນຮ້ອຍຄັນ. ອັນນີ້ຈົບໄປອີກໜຶ່ງຂ່າວເນາະ. ບັດນີ້ມາຕໍ່ອີກໜຶ່ງຂ່າວ ກໍຄືລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ຕິດຕາມຊຸກຍູ້ການສ້ອມແປງເສັ້ນທາງພູເກົ້າຫຼັກ ຫຼືວ່າເສັ້ນທາງທີ່ເປັນທາງລັດໄປຫຼວງພະບາງ. ທ່ານໃດທີ່ວ່າຕິດຕາມສື່ຂອງລາວ ກໍຈະເຫັນເສັ້ນທາງພູເກົ້າຫຼັກ ຖືວ່າເປັນເສັ້ນທາງທີ່ປາບຊ້ຽນແຫ່ງໜຶ່ງຂອງ ສປປ ລາວ, ເປັນເສັ້ນທາງທີ່ມືໃໝ່ບໍ່ຄວນຈະໄປຜ່ານ ເພາະມັນເປັນເສັ້ນທາງທີ່ມີລົດນ້ອຍໃຫຍ່ເກີດອຸບັດຕິເຫດນັບວັນ ກໍຄືນັບເພີ່ມຂຶ້ນ. ຄືເນື້ອໃນຂອງຂ່າວໄດ້ມາຈາກໜັງສືພິມລາວພັດທະນາເຊັ່ນດຽວກັນ. ວັນທີ 19 ທັນວາ ປີ 2025 ຜ່ານມານີ້, ທ່ານ ເລັກໄລ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ພ້ອມດ້ວຍຂະແໜງການທີ່ກ່ຽວຂ້ອງ ໄດ້ລົງຕິດຕາມຊຸກຍູ້ໂຄງການກໍ່ສ້າງ ແລະ ບູລະນະທາງຫຼວງໝາຍເລກ 22 ພູເກົ້າຫຼັກ ເມືອງກາສີ ແຂວງວຽງຈັນ ຫາເມືອງນານ ຂອງແຂວງຫຼວງພະບາງ. ທ່ານ ຄຳມອນ ສີສອນສັກ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງວຽງຈັນ ໄດ້ໃຫ້ຮູ້ວ່າ ຜ່ານເສັ້ນທາງພູເກົ້າຫຼັກ ໄດ້ຮັບຜົນກະທົບໜັກຈາກຝົນທີ່ວ່າຕົກຕິດຕໍ່ກັນຫຼາຍວັນ, ເຮັດໃຫ້ເສັ້ນທາງເປ່ເພ ແລະ ກະພູເຈື່ອນລົງໃສ່ຮ່ອງນ້ຳໃສ່ທາງ, ເຮັດໃຫ້ເສັ້ນທາງເປ່ເພເສຍຫາຍ. ມາຮອດປັດຈຸບັນ, ປະຊາຊົນບັນດາເຜົ່າສາມາດທີ່ຈະສັນຈອນໄປມາໄດ້ສະດວກ ແລະ ກະອີກປະມານ 2 ອາທິດຈະເລີ່ມປູຢາງ. ຄາດວ່າພາຍໃນ 3 ຫາ 4 ເດືອນຂ້າງໜ້າເນາະ ຈະໃຫ້ສຳເລັດສຳລັບການປູຢາງ, ມາດຕະຖານກໍຄື 11 ໂຕນຕໍ່ໜຶ່ງເຜົ່າ. ໄລຍະການສ້ອມແປງເສັ້ນທາງດັ່ງກ່າວແມ່ນ 68 ກິໂລແມັດ, ຕັ້ງແຕ່ກາສີຫາຈຸດຊົມວິວພູເກົ້າຫຼັກ 34 ກິໂລແມັດ ແລະ ກໍໄປຫາບ້ານປົງດົງ ເມືອງນານ ແຂວງຫຼວງພະບາງ 34 ກິໂລແມັດ. ທ່ານ ພົມມີ ນັນທະວົງ ຫົວໜ້າວິຊາການບໍລິສັດພັດທະນາສາມຫຼ່ຽມເສດຖະກິດຄົບວົງຈອນ ຈຳກັດຜູ້ດຽວ ໄດ້ລາຍງານການກໍ່ສ້າງສ້ອມແປງເສັ້ນທາງຕັ້ງແຕ່ເມືອງກາສີ ແຂວງວຽງຈັນ ຫາບ້ານປົງດົງ ເມືອງນານ ແຂວງຫຼວງພະບາງວ່າ ນັບແຕ່ເຊັນສັນຍາຮ່ວມມືໃນເດືອນມິຖຸນາ 2025 ທາງບໍລິສັດໄດ້ສຳຫຼວດອອກແບບ ແລະ ກໍ່ສ້າງໄປພ້ອມ ເລືອກກໍ່ສ້າງຈຸດທີ່ມີຄວາມຫຍຸ້ງຍາກຂັດສົນ ຕັ້ງແຕ່ກິໂລແມັດທີ 21+300 ຫາກິໂລແມັດທີ 33 ປະຕິບັດແມ່ນວຽກງານອະນາໄມ, ວຽກດິນຕັດ ແລະ ກະວຽກສັບເບ້ ແລະ ກະສະເພາະກິໂລແມັດ 33 ກຳລັງລົງເບສຄອດ. ຄາດວ່າກ່ອນລະດູຝົນຈະໃຫ້ສຳເລັດການສ້ອມແປງ ໃນຈຸດທີ່ວ່າມີຄວາມສ່ຽງໃນກິໂລແມັດທີ 23 ຫາ 33. ແຜນໃນອະນາຄົດ 3 ປີຂອງການເຊັນສັນຍາ, ພວກເຮົາຈະໃຫ້ສຳເລັດການປູຢາງ ແລະ ກະເບຕົງສີ່ຈຸດ ພ້ອມສ້ອມແປງຕາມສັນຍາແມ່ນ 7 ປີ ໃຫ້ພາຫະນະສັນຈອນໄປມາໄດ້ສະດວກປົກກະຕິ. ມາຮອດປັດຈຸບັນ, ວຽກດິນຕັດສາມາດທີ່ຈະປະຕິບັດໄດ້ນັບຕັ້ງແຕ່ກິໂລແມັດ 31 ຫາ 34 ແລະ ກະຊ່ວງ 40 ຫາ 68 ສ້ອມແປງເທົ່າກັບ 47.31% ຂອງໜ້າວຽກ. ບໍລິສັດມີຄວາມພ້ອມດ້ານພາຫະນະກົນຈັກ ພ້ອມດ້ວຍອຸປະກອນປູຢາງ. ປັດຈຸບັນທາງບໍລິສັດຮັບເໝົາກໍ່ສ້າງພົບຄວາມຫຍຸ້ງຍາກໃນເວລາຝົນຕົກລົງມາ, ລົດບໍ່ສາມາດຂຶ້ນພູໄດ້ ແລະ ກະລົດມີບັນຫາຢູ່ກາງທາງ, ສ່ວນໃຫຍ່ແມ່ນລົດໜັກສັນຈອນໄປມາໃນເສັ້ນທາງດັ່ງກ່າວ, ເຮັດໃຫ້ພົບຄວາມຫຍຸ້ງຍາກໃນການກໍ່ສ້າງ. ພາຍຫຼັງສຳເລັດການກໍ່ສ້າງຈະອຳນວຍຄວາມສະດວກໃຫ້ປະຊາຊົນໃນການໄປມາໄດ້ສະດວກສະບາຍຫຼາຍຂຶ້ນ, ເຊິ່ງເປັນເສັ້ນທາງທີ່ກວ້າງໄດ້ມາດຕະຖານເຕັກນິກ. ໃນໄລຍະການກໍ່ສ້າງ ຮຽກຮ້ອງໃຫ້ພໍ່ແມ່ປະຊາຊົນທີ່ໃຊ້ລົດໃຊ້ຖະໜົນ ໃຫ້ລະມັດລະວັງ, ຄ່ອຍໄປຄ່ອຍມາ, ປະຕິບັດຕາມລະບຽບກໍ່ສ້າງ, ເຊິ່ງໃນແຕ່ລະຈຸດຈະມີປ້າຍບອກເປັນຢ່າງດີ. ອັນນີ້ຄືເນື້ອໃນຂອງຂ່າວເນາະ, ນັບວ່າເປັນຂ່າວທີ່ດີສຳລັບເລື່ອງຂອງການສ້ອມແປງເສັ້ນທາງພູເກົ້າຫຼັກ, ເນື່ອງຈາກວ່າມັນເປັນເສັ້ນທາງທີ່ມີລົດໃຊ້ຫຼາຍເນາະ, ຫຼັງໆມານີ້ກະຄືມັນກະຄ່ອນຂ້າງທີ່ຈະອັນຕະລາຍ, ກະຄືມັນຄ່ອນຂ້າງທີ່ຈະເປ່ເພໜັກໜ່ວງ ແລະ ກະອັນຕະລາຍສຳລັບລົດນ້ອຍລົດໃຫຍ່. ຖ້າວ່າລົດເກັງແທບຈະໄປບໍ່ໄດ້ເລີຍເນາະ, ຖ້າວ່າລົດແບບລົດກະບະລົດຫຍັງກະຍັງພໍໄປໄດ້, ແຕ່ຖ້າວ່າລົດຕ່ຳລົດເກັງແບບນີ້ກະບໍ່ສາມາດທີ່ຈະໄປໄດ້. ແຕ່ວ່າຊ່ວງຫຼັງໆມານີ້ມັນວິດລະດູຝົນ, ຝົນບໍ່ໄດ້ຕົກແລ້ວກະມີຄວາມສະດວກສະບາຍຂຶ້ນ, ແຕ່ເສັ້ນທາງກະຂຸຂະຄືເກົ່າເນາະ. ທ່ານໃດທີ່ວ່າຈະໃຊ້ເສັ້ນທາງພູເກົ້າຫຼັກກະໃຫ້ລະມັດລະວັງເນາະ, ໃນຊ່ວງນີ້ກະຄືຍັງບໍ່ປອດໄພປານໃດເນາະ. ອັນນີ້ກະຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກະຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ທ່ານໃດທີ່ມັກດື່ມເຫຼົ້າດື່ມເບຍໜັກໆ, ຢ່າລືມປົກປ້ອງຕັບ ແລະ ຟື້ນຟູເຊວຕັບແບບເລັ່ງດ່ວນ ໂດຍຜະລິດຕະພັນ ດີພລັສ ໂຕນີ້ແກ້ເມົາຄ້າງໃນໂຕ, ມີເກັບເງິນປາຍທາງ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.